ໜ່ວຍພັກຮາກຖານສະຫະພັນນັກຮົບເກົ່າແຂວງບໍລິຄຳໄຊ ແມ່ນໜ່ວຍພັກໜຶ່ງທີ່ມີບົດບາດເປັນເສນາທິການໃຫ້ຄະນະປະຈຳພັກແຂວງ ແລະ ສະຫະພັນນັກຮົບເກົ່າແຫ່ງຊາດລາວ ໃນການເຕົ້າໂຮມສຶກສາອົບຮົມຖັນແຖວສະມາຊິກນັກຮົບເກົ່າ ໃຫ້ຮັກສາມູນເຊື້ອນັກຮົບປະຕິວັດ, ນຳພາຊີ້ນຳອົງການຈັດຕັ້ງສະຫະພັນນັກຮົບເກົ່າແຂວງ ໃນການເຄື່ອນໄຫວວຽກງານຮອບດ້ານ. ປັດຈຸບັນທົ່ວໜ່ວຍພັກມີສະມາຊິກພັກທັງໝົດ 15 ສະຫາຍ, ຍິງຫົກສະຫາຍ. ໃນໜຶ່ງປີຜ່ານມາ, ຄະນະໜ່ວຍພັກ ຕະຫຼອດຮອດສະມາຊິກພັກທົ່ວໜ່ວຍ ໄດ້ເອົາໃຈໃສ່ເຮັດວຽກງານການເມືອງແນວຄິດ ຕິດພັນກັບວຽກງານວິຊາສະເພາະ ແລະ ນຳພາໃນຫ້າດ້ານໄດ້ດີ. ແຕ່ຍັງມີບາງບັນຫາທີ່ຍັງຄົງຄ້າງ, ເຊິ່ງມັນໄດ້ສະແດງອອກໃນບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ເຊັ່ນ ການກຳແໜ້ນບັນດານິຕິກຳຂອງພັກວາງອອກໃນແຕ່ລະໄລຍະຂອງບາງສະຫາຍບໍ່ທັນເລິກເຊິ່ງເທົ່າທີ່ຄວນ. ການສຶກສາອົບຮົມການເມືອງແນວຄິດແມ່ນປະຕິບັດຕໍ່ເນື່ອງ, ແຕ່ຍັງມີບາງສະຫາຍການຕື່ນຕົວ ແລະ ຄົ້ນຄວ້າວຽກງານທີ່ໄດ້ຮັບມອບໝາຍຍັງບໍ່ໄດ້ດີເທົ່າທີ່ຄວນ. ແຕ່ແນວໃດກໍຕາມ, ເຖິງຈະພົບບັນຫາດັ່ງກ່າວ, ຄະນະໜ່ວຍພັກໄດ້ມີຄວາມຕັດສິນໃຈສູງຜ່ານຜ່າທຸກອຸປະສັກ, ໄດ້ຊີ້ນຳນຳພາໜ່ວຍພັກກໍຄືສະມາຊິກພັກຕາມຫ້າດ້ານທີ່ພັກວາງອອກ ເຊັ່ນ ໄດ້ນຳພາຕາມແນວທາງ, ແຜນນະໂຍບາຍ, ມະຕິ, ຄຳສັ່ງ, ກົດລະບຽບພັກ, ກົດໝາຍ ແລະ ນິຕິກຳທີ່ສຳຄັນຂອງລັດ ມາຈັດຕັ້ງເຜີຍແຜ່ເຊື່ອມຊຶມໃຫ້ສະມາຊິກພັກ ແລະ ມະຫາຊົນ ພາຍໃນອົງການຂອງຕົນໃຫ້ມີຄຸນສົມບັດສິນທຳປະຕິວັດ, ຍຶດໝັ້ນອຸດົມການສັງຄົມນິຍົມ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ເດັດດ່ຽວປະຕິບັດສອງໜ້າທີ່ຍຸດທະສາດ ແລະ ມີນ້ຳໃຈເສຍສະຫຼະເພື່ອຊາດ. ເວົ້າລວມເວົ້າສະເພາະ ແມ່ນພັດທະນານັກຮົບເກົ່າ, ຍູ້ແຮງການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 5 ຂອງສະຫະພັນນັກຮົບເກົ່າແຂວງ ແລະ ໄປພ້ອມກັບການຊຸກຍູ້ຂໍ້ແຂ່ງຂັນສາມດີ ຫົກຮັກສາ ໃນເຈັດເມືອງ, ມີຜູ້ເຂົ້າຮ່ວມ 2,900 ກວ່າຄົນ, ຍິງ 261 ຄົນ. ເອົາໃຈໃສ່ປະຕິບັດຫ້າຫຼັກການ ສາມທິດນຳ ໃນການກໍ່ສ້າງ ແລະ ປັບປຸງພັກ. ການດຳເນີນຊີວິດການເມືອງຂອງໜ່ວຍພັກຍັງຮັບປະກັນສາມລັກສະນະຕະຫຼອດມາ. ໜ່ວຍພັກມີແບບແຜນນຳພາທີ່ຖືກຕ້ອງຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ ແລະ ປະຕິບັດຕາມມະຕິ ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ບຸກຄົນຂຶ້ນກັບການຈັດຕັ້ງ, ມີການແບ່ງວຽກກັນລະອຽດ, ນຳພາດ້ານວິຊາສະເພາະ, ການຄຸ້ມຄອງກອງທຶນ ແລະ ນະໂຍບາຍຕໍ່ສະມາຊິກແມ່ນເຮັດໄດ້ດີ. ສັງຄົມຍົກຍ້ອງ, ສາມາດນຳພາເຕົ້າໂຮມຄວາມສາມັກຄີຂອງນັກຮົບເກົ່າລາວທົ່ວແຂວງມີຄວາມສະຫງົບ. ສ່ວນທິດທາງໃນຕໍ່ໜ້າ, ໜ່ວຍພັກຈະໄດ້ສືບຕໍ່ເສີມຂະຫຍາຍບັນດາຜົນສຳເລັດ ແລະ ປັບປຸງແກ້ໄຂບັນດາຈຸດອ່ອນຂໍ້ຄົງຄ້າງ ແລະ ເຄື່ອນໄຫວຕາມພາລະບົດບາດໜ້າທີ່ ແລະ ຂອບເຂດສິດດ້ວຍຄວາມຮັບຜິດຊອບສູງ ເພື່ອສູ້ຊົນເຮັດໃຫ້ແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂອງໜ່ວຍພັກປາກົດຜົນເປັນຈິງ. ສືບຕໍ່ສູ້ຊົນຈັດຕັ້ງປະຕິບັດຫ້າເນື້ອໃນຂອງການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ລວມແຕ່ລະເນື້ອໃນ ແຕ່ລະດ້ານໃຫ້ບັນລຸ 9.5 ຄະແນນຂຶ້ນໄປ. ສະມາຊິກພັກຈະພ້ອມກັນສູ້ຊົນຮັກສາສະມາຊິກພັກແຂງກວມເອົາ 80 ສ່ວນຮ້ອຍຂຶ້ນໄປ ແລະ ຈະບໍ່ໃຫ້ມີປະເພດອ່ອນ ແລະ ເສຍທາດໃນໜ່ວຍພັກ. ໃນໄລຍະຜ່ານມາ, ໜ່ວຍພັກຮາກຖານສະຫະພັນນັກຮົບເກົ່າແຂວງ ໂດຍສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງພັກຄົບຮອບ 70 ປີ ແລະ ວັນສຳຄັນຕ່າງໆຂອງຊາດ ຂອງພັກ. ໜ່ວຍພັກຮາກຖານສະຫະພັນນັກຮົບເກົ່າຂອງພວກເຮົາ ໄດ້ນຳພາຊີ້ນຳບັນດາສະມາຊິກພັກໃນໜ່ວຍ ປະຕິບັດໜ້າທີ່ວຽກງານໃນຫ້າດ້ານທີ່ພັກວາງອອກ ເຊັ່ນ ດ້ານທີໜຶ່ງ ດ້ານການເມືອງແນວຄິດ. ໜ່ວຍພັກໄດ້ນຳພາຕາມແນວທາງແຜນນະໂຍບາຍ, ມະຕິ, ຄຳສັ່ງ, ກົດລະບຽບຂອງພັກ, ກົດໝາຍ ແລະ ນິຕິກຳຕ່າງໆຂອງລັດ ເພື່ອມາຈັດຕັ້ງປະຕິບັດເຊື່ອມຊຶມໃຫ້ສະມາຊິກພັກ ແລະ ມະຫາຊົນພາຍໃນຫ້ອງການສະຫະພັນນັກຮົບເກົ່າ ເພື່ອສຶກສາອົບຮົມ ແລະ ຫັນເປັນທິດທາງແຜນການຂອງໜ່ວຍພັກ. ໃນໄລຍະຜ່ານມາປະຕິບັດໄດ້ 13 ຄັ້ງ, ມີ 23 ເອກະສານ, ມີຜູ້ເຂົ້າຮ່ວມ ຮັບການເຊື່ອມຊຶມ 138 ເທື່ອຄົນ, ຍິງ 52 ເທື່ອຄົນ, ສ້າງໃຫ້ສະມາຊິກພັກ ແລະ ມະຫາຊົນມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ຍຶດໝັ້ນອຸດົມການສັງຄົມນິຍົມ, ມີຄວາມຈົງຮັກພັກດີຕໍ່ພັກຕໍ່ປະຊາຊົນ, ເດັດດ່ຽວປະຕິບັດສອງໜ້າທີ່ຍຸດທະສາດ ແລະ ມີນ້ຳໃຈເສຍສະຫຼະເພື່ອຊາດ, ເວົ້າລວມເວົ້າສະເພາະແມ່ນພັດທະນານັກຮົບເກົ່າ. ການປະເມີນການປະຕິບັດວຽກງານຂອງພະນັກງານລັດຖະກອນປະຈຳປີ 2024 ແມ່ນໄດ້ປະເພດດີຫຼາຍ. ຕີລາຄາຄຸນນະພາບ ແລະ ແບ່ງປະເພດສະມາຊິກພັກປະຈຳປີ 2024 ຖືວ່າປະເພດແຂງກວມເອົາ 100 ເປີເຊັນ ແລະ ຍັງໄດ້ຮັບການຢັ້ງຢືນເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ 5 ປີຕິດຕໍ່ກັນ.